ະບາຍດີພີ່ນ້ອງສຸຜູ້ສຸຄົນ, ມື້ນີ້ກໍພາພີ່ນ້ອງຢູ່ຮົ້ວຢູ່ສວນຄືເກົ່າພີ່ນ້ອງເອີຍ. ພາພີ່ນ້ອງມາຄັດລູກຮວກມື້ນີ້, ມາຄັດແຍກລູກຮວກ, ຄັດໄຊໃຫຍ່ໄຊນ້ອຍ. ລູກຮວກມັນຈະໃຫຍ່ບໍ່ທັນກັນເນາະພີ່ນ້ອງເນາະ, ໂຕໃຫຍ່ມັນກໍຈະກິນໂຕນ້ອຍ ຄັນເຮົາບໍ່ຄັດອອກຈາກກັນ. ເພາະສະນັ້ນເຮົາກໍຕ້ອງແຍກ. ວິທີແຍກຂອງເຮົາກໍມີຕາໜ່າງພລາສຕິກຂະໜາດ 9 ມິນພີ່ນ້ອງ, ໄປຊື້ມາໃນຮ້ານກໍ່ສ້າງ ຂາຍເຄື່ອງກໍ່ສ້າງ, ຊື້ມາແລ້ວກໍມາຕັດເຮັດເປັນກະຕ່າພີ່ນ້ອງ. ຈາກນັ້ນເຮົາກໍເອົາກະຕ່າວາງລົງໃສ່ນ້ຳ ແລ້ວກໍຕັກລູກຮວກມາຖອກໃສ່. ໂຕທີ່ມັນນ້ອຍມັນກໍຈະລອດອອກໄປ, ສ່ວນໂຕໃຫຍ່ມັນກໍຍັງຄ້າງຢູ່ໃນກະຕ່ານັ້ນເນາະ. ແລ້ວເຮົາກໍຈະໄດ້ຂະໜາດແຍກອອກຈາກກັນ. ການທີ່ເຮົາແຍກແບບນີ້ກໍມີປະໂຫຍດຢູ່ສອງຢ່າງເນາະ. ຢ່າງທີໜຶ່ງກໍຄືໂຕໃຫຍ່ມັນກໍຈະບໍ່ກິນໂຕນ້ອຍ, ອັນຄືປະໂຫຍດທີໜຶ່ງ. ປະໂຫຍດທີສອງກໍຄືເຮົາຈະໄດ້ລູກຮວກສະໝ່ຳສະເໝີກັນເນາະ, ໂຕໃກ້ຄຽງກັນທີ່ສຸດ. ຫຼັງຈາກໂຕນ້ອຍອອກເບິດແລ້ວເນາະ, ເຮົາກໍຈະເອົາໂຕໃຫຍ່ແຍກອອກໄປໃສ່ອ່າງນ້ອຍ. ເພື່ອວ່າອ່າງນ້ອຍມັນຈະ ເວລາເຮົາຢາກຄັດໂຕທີ່ມັນເປັນຂາແລ້ວອອກ ມັນກໍຈະງ່າຍຂຶ້ນເນາະ. ຫຼັງຈາກເຮົາຄັດແລ້ວກໍຊິໄດ້ປະມານນີ້ເນາະ, ຊຸມນີ້ເປັນໂຕໃຫຍ່ ແລ້ວເຮົາກໍຈະມາປ່ອຍລົງອ່າງນ້ອຍນີ້. ໂຕນ້ອຍທີ່ມັນລອດກະຕ່າ. 8 ມື້ໃຫຍ່ເຕີບ. ທາງນີ້ແມ່ບ້ານເພິ່ນຄັດລູກກົບທີ່ວ່າປົງສີ່ຂາແລ້ວເນາະ, ຈະຄັດອອກຈາກອ່າງໂຕນີ້ ເອົາໄປອະນຸບານໄວ້ອີກໂຮງເຮືອນທີສອງ. ອ່າງດຽວເດ້ນີ້ ປະມານ 400 500 ພຸ້ນນະ, ບໍ່ໜ້ອຍເດ້ນີ້ ບໍ່ຫຼຸດ 500. ອ່າງນີ້ອີກກໍຈະໄດ້ບໍ່ຮອດ 500 ກໍຍັງໜ້ອຍໜຶ່ງ, ຢ້ານສ່ຳກັນສອງອ່າງ ແລະ ຍັງອີກສອງອ່າງໂຕນັ້ນ. ນີ້ ໂຕນີ້ບໍ່ຫຼາຍປານໃດ ເພາະວ່າຄັດແລງວານນີ້ ຊິໄດ້ຢູ່ປະມານ 200 ແຕ່ວ່າໂຕນີ້ນີ້ຫຼາຍ 400-500 ຄືກັນ. ສ່ວນສອງອ່າງຊຸມນັ້ນ ເຮົາຫາກໍແຍກອອກໄປ ເຮົາກໍຄັດອອກ ບໍ່ທັນປົງຂາໂຕນັ້ນ ກຳລັງຂາຫຼັງ ກຳລັງເລີ່ມຊິງໍ. ແລ້ວຕອນນີ້ເຮົາຂັດສີ່ອ່າງນີ້ ມື້ລະ 1000 ປາຍບໍ່ຫຼຸດລະ ສອງອ່າງເນາະ ໜຶ່ງ ສອງ ແລ້ວກະສາມ ສີ່ອ່າງນັ້ນ ມື້ໜຶ່ງ 1000 ປາຍບໍ່ຫຼຸດ. ຕໍ່ໄປກໍຈະແມ່ນຊຸມນີ້ ຊຸມນີ້ກໍເລີ່ມຂຶ້ນມາປະລໍປະແລຂຶ້ນມາແລ້ວ ກັບອ່າງໜຶ່ງ ນີ້ໜຶ່ງກໍເລີ່ມປະລໍປະແລຂຶ້ນມາຄືກັນນີ້. ສອງ ສີ່ ຫົກ ແປດ 10 12 14 16 8 22 4 26 28 30 31 32 34 36 38 40 42 46 48 50 52 54 56 7 58 60 62 64 66 68 70 71 72 74 76 78 80 82 84 86 88 90 92 94 96 97 100 100 ເຮົາກໍຈະຂີດຕົວນີ້ເນາະ ໝາຍໄວ້ວ່າ 100 ເພື່ອບໍ່ໃຫ້ລືມ. 300 ແລ້ວ ສອງ ສີ່ ຫົກ ແປດ 10 12 14 16 17 19 20 22 24 26 28 29 30 32 34 36 38 40 42 44 46 48 50 52 54 56 58 60 62 64 66 68 70 72 74 75 76 78 80 82 84 86 78 90 92 94 96 98 99 100 ສອງ ສີ່ ຫົກ ແປດ 10 12 14 ຮຽບຮ້ອຍພີ່ນ້ອງ. 2180 ໂຕມື້ນີ້ ຖືວ່າໜັກ ເພາະວ່າມື້ວານນີ້ຂັດໄດ້ໜ້ອຍ ຂັດອອກມາໜ້ອຍດຽວ ມັນມາຂັດມື້ນີ້ ບັດນີ້ ລວມມື້ນີ້ມື້ດຽວ 2000 ປາຍເລີຍ ແຕ່ວ່າກໍຍັງຂັດບໍ່ໄດ້ລະອຽດປານໃດ. ນີ້ພີ່ນ້ອງ ອະນຸບານບາດນີ້ ອີກສອງມື້ສາມມື້ຫາງກໍກຸດ ຫາງກຸດແລ້ວກໍອະນຸບານຕໍ່ອີກສາມມື້ ກໍພໍດີພ້ອມສົ່ງ.